ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງທຸກໆທ່ານ. ມື້ນີ້ກະມີໂອກາດດີທີ່ຈະມາໂອ້ລົມນຳພີ່ນຳນ້ອງອີກເທື່ອໜຶ່ງ ກ່ຽວກັບບັນຫາຂອງຊາດ, ເລື່ອງຄວາມເປັນຈິງຂອງຊາດລາວເຮົາທີ່ເກີດຂຶ້ນໃນ 44 ປີຜ່ານມາ. ເນື່ອງຈາກວ່າວັນນີ້ກະເປັນວັນມະຫາອຸບາດຂອງຊາດ ຄືວັນທີ 2 ທັນວາ ປີ 1975. ຈາກວັນນັ້ນເຖິງວັນນີ້ ປີ 2019 ກະຖືວ່າຄົບຮອບ 44 ປີ ທີ່ການສູນເສຍຂອງປະເທດຊາດ, ການລົ້ມຈົມຂອງປະເທດຊາດ, ການຫາຍະນະຂອງປະເທດຊາດ ຈຶ່ງເຮັດໃຫ້ຊາວລາວເຮົາມີການອົບພະຍົບຫຼົບໄພເກີດຂຶ້ນຢ່າງບໍ່ເຄີຍມີມາໃນປະຫວັດສາດຂອງຊາດ. ຊາດລາວໄດ້ສູນເສຍປະຊາຊົນໄປເປັນເກືອບ 2 ລ້ານຄົນ ທີ່ເປັນອົບພະຍົບອອກຈາກປະເທດ, ຖືກຈັບກຸມຄຸມຂັງ, ເອົາໄປຂ້າ, ເອົາໄປສຳມະນາຢູ່ສູນສຳປະທຸກຕ່າງໆນານາ ໂດຍພັກປະຊາຊົນປະຕິວັດລາວ ກະຫຼາຍແສນຄົນ ຫາຍສາບສູນຢ່າງບໍ່ມີຮ່ອງຮອຍ ເນື່ອງຈາກວ່າຄວາມວຸ່ນວາຍໃນຊາດ ອາດຈະເອົາໂຕຫຼົບໜີໄປຕ່າງປະເທດ ຫຼື ເອົາໂຕຫຼົບໜີໄປບ່ອນປອດໄພ, ແຕ່ກະອາດຈະໄປບໍ່ລອດຍ້ອນອຸປະສັກຕ່າງໆນານາ, ອາດຖືກຂ້າໂດຍພັກປະຊາຊົນປະຕິວັດລາວ, ໂດຍສະເພາະແມ່ນກອງຫຼອນໃນເວລານັ້ນ. ໃນປະຫວັດສາດຂອງລາວເກີດມາ, ຊາດລາວເກີດມາຫຼາຍໝື່ນປີ, ເຖິງຈະມີຄວາມລົ້ມລຸກຄຸກຄານ, ມີເສິກສົງຄາມທັງໃນ ແລະ ນອກປະເທດ, ກະບໍ່ມີຄັ້ງໃດໃນຊາດທີ່ເກີດມີການສູນເສຍ, ເກີດມີການຫາຍະນະ ດັ່ງທີ່ຄັ້ງວັນທີ 2 ເດືອນ 12 ປີ 1975 ເຖິງປັດຈຸບັນນີ້. ອັນນີ້ຄືຄວາມເປັນຈິງທີ່ພໍ່ແມ່ພີ່ນ້ອງຄວນຈະເຂົ້າໃຈ. ເຖິງລັດຖະບານຜະເດັດການ ສປປ ລາວ, ພັກປະຊາຊົນປະຕິວັດລາວ ແອບອ້າງວ່າເປັນວັນຊາດຂອງຊາດ. ຊາດລາວນີ້ເກີດມາໄດ້ 60,000 ກວ່າປີລະ, ມັນບໍ່ແມ່ນເກີດປີ 1975 ດັ່ງພັກປະຊາຊົນປະຕິວັດລາວໄດ້ເວົ້າ. ອັນນີ້ຄືການຫຼອກລວງ, ການຕົວະຕົ້ມ, ການຊອຍຫອມຊອຍປາກຂອງລັດຖະບານຜະເດັດການໃນປັດຈຸບັນນີ້. ຄວາມຈິງຊາດລາວເຮົາເກີດມາໄດ້ 60,000 ກວ່າປີລະ. ດັ່ງທີ່ຂ້າພະເຈົ້າເວົ້າໄປຫວ່າງກີ້ວ່າ ການລົ້ມລຸກຄຸກຄານ, ການເສຍຊາດ, ການລຸກລານຈາກນອກ ຫຼື ພາຍໃນປະເທດ ກະບໍ່ເຄີຍເຮັດໃຫ້ຊາດລາວມີຄວາມລົ້ມຈົມດັ່ງໃນປັດຈຸບັນນີ້, ຈາກປີ 1975 ເຖິງປັດຈຸບັນນີ້. ລັດຖະບານຜະເດັດການທີ່ແອບອ້າງຕົນເອງວ່າເປັນຄົນທີ່ສະຫຼາດສ່ອງໃສ ພັດທະນາປະເທດຊາດບ້ານເມືອງ, ເຮັດໃຫ້ພໍ່ແມ່ພີ່ນ້ອງມີຢູ່ມີກິນ. ອັນນັ້ນຄືຄວາມຍ້ອງຍໍຕົນເອງ, ແຕ່ຄວາມຈິງມັນບໍ່ເປັນເຊັ່ນນັ້ນ. ລັດຖະບານຜະເດັດການ ສປປ ລາວ ໄດ້ທຳລາຍປະເທດຊາດບ້ານເມືອງ, ຂາຍຊັບສິນສົມບັດຂອງຊາດກິນ. ເພາະສະນັ້ນ ພີ່ນ້ອງຈະເຫັນວ່າ ຜູ້ນຳຂອງຜະເດັດການ ສປປ ລາວ ຜູ້ຮັ່ງມີດີໄດ້ຢ່າງເປັນມະຫາເສດຖີເງິນລ້ານ ຍ້ອນຄວາມກອບຄວາມໂກຍ ຄວາມຂາຍຊາດຂາຍແຜ່ນດິນ, ເອົາແຜ່ນດິນຂອງຊາດໄປໃຫ້ຄົນຕ່າງປະເທດ ໂດຍແອບອ້າງກັບການສຳປະທານ. ອັນນີ້ເປັນຄຳເວົ້າໃຫ້ມ່ວນຫູຊື່ໆ, ແຕ່ຄວາມຈິງແມ່ນການຂາຍແລກປ່ຽນເງິນຕາແກ່ຄອບຄົວ ແລະ ຊັບສິນສົມບັດພັກພວກຂອງເຂົາເຈົ້າເທົ່ານັ້ນ. ພໍ່ແມ່ພີ່ນ້ອງປະຊາຊົນໄດ້ຮັບຄວາມລຳບາກ, ຜູ້ຖືກຍົກຍ້າຍໃຊ້ສອຍຢ່າງບໍ່ໄດ້ຮັບການໃຊ້ແທນເປັນຢ່າງມະນຸດສະທຳ. ອັນນີ້ຄືຄວາມຈິງ. ຖ້າພໍ່ແມ່ພີ່ນ້ອງຫາກພິນິດພິຈາລະນາຈະເຂົ້າໃຈ. ປີ 1973 ລາວເຮົາມີການເຊັນສັນຍາຍຸຕິສົງຄາມ ລະຫວ່າງແນວລາວຂາຍຊາດກັບລັດຖະບານແຫ່ງພະລາຊະອານາຈັກລາວ, ເຊິ່ງເພິ່ນບໍ່ຍອມຮັບ, ເພິ່ນໃສ່ວ່າລັດຖະບານຝ່າຍວຽງຈັນ, ແຕ່ຄວາມຈິງກໍເປັນລັດຖະບານຝ່າຍພະລາຊະອານາຈັກລາວ. ການເຊັນສັນຍາກັນປີ 1973 ແຕ່ຮອດປີ 1975 ລັດຖະບານຜະເດັດການ ສປປ ລາວ ໄດ້ຕັ້ງຕົນຂຶ້ນມາເປັນລັດຖະບານ ຫັກຫຼັງສັນຍາສັນຕິພາບອັນນີ້ ຈັບກຸມຄຸມຂັງພໍ່ແມ່ພີ່ນ້ອງ ນາຍທະຫານ ນາຍຕຳຫຼວດ ຂ້າລາຊະການທຸກກະຊວງທະບວງກົມ ເອົາໄປຂ້າຖິ້ມ ໄປສຳມະນາ ໄປສຳປະທຸກ. ຄວາມເອີ້ນວ່າສຳມະນາ ແຕ່ຈິງແລ້ວມັນເອົາໄປໃຊ້ຄວາມສຳປະທຸກ ໃຫ້ລົ້ມໃຫ້ຕາຍໂດຍຢ່າງທໍລະມານ, ບໍ່ມີອາຫານກິນພຽງພໍ, ບໍ່ມີຢາປົວພະຍາດ, ຖືກຄຸມຂັງ, ໃນທີ່ສຸດກໍຕາຍໄປຫຼາຍແສນຄົນ. ພວກໃດເອົາໂຕຫຼົບໜີໄດ້ກໍອອກມາຢູ່ນອກປະເທດ, ດັ່ງທີ່ຂ້າພະເຈົ້າເອງທີ່ໄດ້ມີໂອກາດໄດ້ມາເວົ້າຢູ່ນີ້ ກໍເນື່ອງຈາກວ່າອາດຈະຍັງບໍ່ທັນເຖິງເວລາ, ຜີບໍ່ຂ້າ ໝາບໍ່ຢຽບ ກໍລອດອອກມາໄດ້. ອັນນີ້ຄືຄວາມຈິງ. ເພາະສະນັ້ນ ວັນທີ 2 ທັນວາ ເປັນວັນມະຫາອຸບາດຂອງຊາດ, ບໍ່ແມ່ນເປັນວັນຊາດຂອງຊາດ ດັ່ງທີ່ຜະເດັດການ ສປປ ລາວ ໄດ້ແອບອ້າງ. ເພາະສະນັ້ນແລ້ວ ມື້ນີ້ກໍຖືວ່າຄົບຮອບ 44 ປີ ຂອງການສູນເສຍປະເທດຊາດ. ຂໍໂທດຫຼາຍໆທີ່ເວົ້າຂາດຕິດຂາດຕອນ ເພາະວ່າມັນສະທ້ອນຫົວໃຈ. ເຫດການທີ່ມັນເກີດຂຶ້ນເຊັ່ນນີ້ ມັນສະທ້ອນຫົວໃຈຄົນລາວທັງປະເທດ ທັງໃນແລະນອກ. ແຕ່ຄົນລາວເຮົາຢູ່ໃນປະເທດບໍ່ສາມາດທີ່ເອີ່ຍປາກເອີ່ຍຄໍໄດ້ ກະຢູ່ໃນຄວາມງຽບ. ເພາະສະນັ້ນ ອັນນີ້ຄືຄວາມຈິງ. ຢາກໃຫ້ນ້ອງນຸ່ງລູກຫຼານ ພໍ່ແມ່ພີ່ນ້ອງປະຊາຊົນໄດ້ເຂົ້າໃຈຄວາມຈິງຂອງຊາດ. ເພາະວ່າລູກຫຼານເກີດມາຖືກປະຫວັດສາດຫົວໃໝ່ຂອງພັກປະຊາຊົນປະຕິວັດລາວ ໄດ້ຂຽນໄວ້ ເອົາມາຫຼອກມາລວງພໍ່ແມ່ພີ່ນ້ອງປະຊາຊົນ ລູກຫຼານຜູ້ເກີດໃໝ່ໃຫຍ່ລຸນ ວ່າເປັນການໄຊຊະນະຂອງເຂົາເຈົ້າ, ແຕ່ຄວາມຈິງມັນບໍ່ແມ່ນ. ມັນບໍ່ແມ່ນໄຊຊະນະຂອງພັກປະຊາຊົນປະຕິວັດລາວ ດັ່ງທີ່ເຂົາເຈົ້າໄດ້ໂຄສະນາລ້າງສະໝອງພໍ່ແມ່ພີ່ນ້ອງປະຊາຊົນ. ມັນເປັນການຫັກຫຼັງສັນຍາສັນຕິພາບທີ່ເຊັນກັນວັນທີ 21 ເດືອນກຸມພາ ປີ 1973 ວ່າຈະຍຸຕິສົງຄາມ ຮ່ວມກັນສ້າງສາພັດທະນາປະເທດຊາດບ້ານເມືອງ. ອັນນີ້ຄືຄຳຕົກລົງກັນໃນສັນຍາ ສອງກ້ຳສອງຝ່າຍໂຮມກັນ ຈຶ່ງຍອມຮັບແນວລາວຮັກຊາດເຂົ້າມາຮ່ວມວົງສາຄະນະຍາດ ຕັ້ງລັດຖະບານປະສົມຂຶ້ນປີ 1974 ເພື່ອຕຽມການເລືອກຕັ້ງເປັນຄັ້ງຍິ່ງໃຫຍ່ໃນປີຕໍ່ມາ. ແຕ່ໃນທີ່ສຸດລັດຖະບານຜະເດັດການ ສປປ ລາວ ນຳໂດຍໄກສອນ ພົມວິຫານ ຊຶ່ງເປັນແກ້ວ ແກ້ວຈາກເມືອງແກ້ວ. ໄກສອນ ພົມວິຫານ ບໍ່ແມ່ນລາວເດີພີ່ນ້ອງເດີ. ໄກສອນ ພົມວິຫານ ເປັນແກ້ວຕິດພໍ່ມາ ມາເອົາຍາແມ່ດົກຢູ່ສະຫວັນນະເຂດ. ແຕ່ການໂຄສະນາຂອງເຂົາເຈົ້າບອກວ່າເຂົາເປັນລູກຍາແມ່ດົກ, ມັນບໍ່ແມ່ນ. ແກ້ວຕິດພໍ່ມາ ເພາະວ່າພໍ່ເຂົາເຈົ້າເປັນແກ້ວມາແຕ່ຮ່າໂນ້ຍ ມາທຳງານຢູ່ເມືອງລາວໃນເວລານັ້ນ. ອັນນັ້ນຄືຄວາມຈິງຂອງພໍ່ແມ່ພີ່ນ້ອງປະຊາຊົນຄວນຮັບຮູ້ ຄວນເຂົ້າໃຈ. ໃນທີ່ສຸດ ໄກສອນກໍນຳເອົາຂະບວນການຂອງແກ້ວເຂົ້າມາຫັກຫຼັງສັນຍາສັນຕິພາບປີ 1975 ໂດຍການແອບອ້າງສະເດັດເຈົ້າສຸພານຸວົງເປັນນົກຕໍ່ ສຸວັນນະພູມາເປັນນົກຕໍ່ໂຕສຳຄັນ, ສອງອ້າຍນ້ອງຮ່ວມກັນທຳລາຍປະເທດຊາດບ້ານເມືອງ ຄືສຸພັນນະວົງ ສຸວັນນະພູມາ ຊຶ່ງເປັນລາຊະວົງວັງໜ້າ ຈຶ່ງມີຂໍ້ຂັດແຍ່ງ ຢາກເປັນໃຫຍ່ເປັນເຕ ຢາກທຳລາຍລາຊະວົງວັງຫຼວງ ຄືວັງຂອງພະບາດສົມເດັດພະເຈົ້າມະຫາຊີວິດ. ກໍອອກເຕັ້ນເຂົ້າປ່າ ໄປຫາແນວລາວ ໄປຫາແກ້ວ ອ້າງໂຕວ່າທຳການກອບກູ້ ກູ້ເອກະລາດຂອງຊາດ, ແຕ່ຄວາມຈິງແມ່ນການມັກໃຫຍ່ໃຝ່ສູງ ຢາກທຳລາຍລາຊະວົງວັງຫຼວງ ເພື່ອໂຕຈະໄດ້ເປັນເຈົ້າຊີວິດ. ອັນນີ້ຄືຄວາມຈິງເນາະ. ເພາະສະນັ້ນແລ້ວ ຂ້າພະເຈົ້າຂໍເວົ້າຫຍໍ້ໆວ່າ ວັນທີ 2 ທັນວາ ເປັນວັນມະຫາອຸບາດຂອງຊາດ, ເປັນວັນທີ່ຊາດຫາຍະນະ ທີ່ບໍ່ເຄີຍມີໃນປະຫວັດສາດຂອງຊາດລາວມາກ່ອນ. ເພາະສະນັ້ນ ພໍ່ແມ່ພີ່ນ້ອງ ນ້ອງນຸ່ງລູກຫຼານຜູ້ເກີດໃໝ່ໃຫຍ່ລຸນ ຟັງແລ້ວສຶກສາຮ່ຳຮຽນຫາຄວາມຈິງ ແລ້ວພວກພີ່ນ້ອງຈະເຂົ້າໃຈຄວາມຈິງຂອງຊາດ ແລະ ຈະເຮັດໃຫ້ຊາດລາວເຮົາຫຼຸດພົ້ນຈາກຄວາມເປັນຫົວເມືອງຂຶ້ນຂອງຕ່າງຊາດໃນປັດຈຸບັນນີ້. ບາຍບາຍ, ພົບກັນໃໝ່ໂອກາດໜ້າ.